ໃນ EP ນີ້ເຮົາຈະມາເບິ່ງລາຍຊື່ຜູ້ເສຍຊີວິດຈາກການປະທະກັນຢູ່ທີ່ແຂວງບໍ່ແກ້ວ ວ່າມີຜູ້ເສຍຊີວິດຈັກຄົນ ແລະ ແຕ່ລະຄົນຢູ່ຕຳແໜ່ງທີເທົ່າໃດ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເຮົາຈະມາອັບເດດລາຍຊື່ຜູ້ເສຍຊີວິດຈາກການປະທະກັນຢູ່ທີ່ແຂວງບໍ່ແກ້ວ. ແຕ່ກ່ອນອື່ນໝົດເລີຍ, ທາງຊ່ອງກໍຕ້ອງຂໍສະແດງຄວາມເສຍໃຈກັບການສູນເສຍໃນຄັ້ງນີ້ເນາະ, ຂໍສະແດງຄວາມເສຍໃຈມາຍັງຄອບຄົວຂອງຜູ້ເສຍຊີວິດ. ແລະ ໃນມື້ວານນີ້ເນາະ, ທາງຊ່ອງກໍໄດ້ອັບຄລິບລົງໄປກ່ຽວກັບການປະທະກັນຢູ່ທີ່ແຂວງບໍ່ແກ້ວ, ກໍໄດ້ມີຫຼາຍໆຄົນເຂົ້າມາຄອມເມັນວ່າລົງຄລິບຊ້າໄປຈັ່ງຊັ້ນຈັ່ງຊີ້. ແຕ່ທີ່ຈິງທາງຊ່ອງກໍໄດ້ຕິດຕາມຂ່າວຕັ້ງແຕ່ມື້ເກີດເຫດເນາະ ໃນວັນທີ 3 ພຶດສະພາ ແລະ ສາເຫດທີ່ທາງຊ່ອງບໍ່ໄດ້ນຳສະເໜີກ່ຽວກັບຫົວຂໍ້ນີ້ ກໍຍ້ອນວ່າຍັງບໍ່ມີການລາຍງານຈາກທາງການເທື່ອເນາະ, ກໍເລີຍຍັງບໍ່ກ້ານຳສະເໜີອອກໄປ, ເພາະວ່າການທີ່ເຮົານຳສະເໜີອອກໄປອາດຈະເປັນບິດເບືອນຂອງເນື້ອໃນຂ່າວຫຼືບໍ່ເນາະ, ເພາະວ່າທີ່ຜ່ານມາກໍມີຫຼາຍໆຊ່ອງນຳສະເໜີຂ່າວບິດເບືອນໄປ ແລະ ທາງການກໍຍັງໄດ້ອອກມາເຕືອນວ່າ ກ່ອນທີ່ຈະນຳສະເໜີຂ່າວ ຫຼືວ່າເສບຂ່າວ ກໍຕ້ອງເສບຂ່າວຢ່າງມີສະຕິເນາະ, ເສບຂ່າວຈາກເພຈທີ່ເປັນຂອງທາງການເນາະ, ອັນນີ້ກໍທາງການເຕືອນເອົາໄວ້. ຕໍ່ກັບເຫດການໃນຄັ້ງນີ້ເນາະ ກໍຄືມີຜູ້ເສຍຊີວິດທັງໝົດສາມຄົນເນາະ ແລະ ຜູ້ທຳອິດເລີຍກໍຄື ສະຫາຍພັນໂທ ບຸນທາ ສີສົມບັດ ແລະ ຕໍ່ມາກໍສະຫາຍຮ້ອຍເອກ ທອງວັນ ມະນີວັນ. ເຊິ່ງໃນມື້ນີ້ເນາະ ເຊິ່ງໃນວັນທີ 4 ນະ ມີຜູ້ເສຍຊີວິດພຽງແຕ່ສອງຄົນ, ເຊິ່ງອີກໜຶ່ງຄົນແມ່ນຜູ້ບາດເຈັບສາຫັດ. ອ້າຍນ້ອງແພດໝໍໄດ້ພະຍາຍາມຊ່ວຍກູ້ຊີວິດຢ່າງເຕັມທີ່, ແຕ່ເນື່ອງດ້ວຍບາດເຈັບສາຫັດຫຼາຍ ຈຶ່ງໄດ້ເສຍຊີວິດໃນໂຮງໝໍໃນເວລາຕໍ່ມາ. ແລະ ຜູ້ທີ່ເສຍຊີວິດຜູ້ທີສາມແມ່ນສະຫາຍຮ້ອຍໂທ ແກ່ນຄຳ ຈາກ ສ.3 ເນາະ. ອັນນີ້ກໍຄືເນື້ອໃນຂ່າວທີ່ທາງເພຈທະຫານລາວເຂົາເຈົ້າໄດ້ຂຽນເອົາໄວ້. ສະຫຼຸບແລ້ວກໍຄືມີຜູ້ເສຍຊີວິດທັງເບິດສາມຄົນ ແລະ ພາບທີ່ເຮົາຂຶ້ນໃນປັດຈຸບັນກໍເປັນບັນຍາກາດງານສົບຂອງສາມບັນພະບຸລຸດແຫ່ງຊາດລາວເນາະ ທີ່ໄດ້ຕໍ່ສູ້ເພື່ອປະເທດຊາດລາວເນາະ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າເສົ້າຕໍ່ກັບການສູນເສຍໃນຄັ້ງນີ້ ແລະ ບັນຍາກາດງານສົບທີ່ເຮົາຂຶ້ນໃຫ້ທ່ານຜູ້ຊົມເບິ່ງໃນຕອນນີ້ເນາະ ທີ່ວ່າມີການເອົາທຸງຊາດລາວປົກຫຸ້ມໂລງສົບ ກໍຖືວ່າເປັນການໃຫ້ກຽດ ເປັນການນັບຖືຢ່າງສູງເນາະ ຕໍ່ການສູນເສຍໃນຄັ້ງນີ້. ແລະ ນອກຈາກຜູ້ເສຍຊີວິດສາມຄົນນີ້ເນາະ ກໍຍັງມີຜູ້ບາດເຈັບຫຼາຍໆຄົນທີ່ກຳລັງຮັກສາໂຕຢູ່ ແລະ ໃນມື້ນີ້ກໍຄືໃນວັນທີ 7 ພຶດສະພາ ກໍໄດ້ມີພັນລະຍາຄອບຄົວການນຳຂັ້ນສູງ ກໍຄືນາງ ນາລີ ສີສຸລິດ ຕາງນຳໃຫ້ຄອບຄົວການນຳຂັ້ນສູງໄດ້ລົງຢ້ຽມຢາມທະຫານທີ່ບາດເຈັບຈາກການປະທະກັນຢູ່ທີ່ແຂວງບໍ່ແກ້ວເນາະ. ອັນນີ້ກໍຖືວ່າເປັນເລື່ອງທີ່ປາບປື້ມໃຈ ທີ່ການນຳຂັ້ນສູງເພິ່ນກໍໄດ້ລົງມາຢ້ຽມຢາມໃຫ້ກຳລັງໃຈເນາະ ຜູ້ທີ່ບາດເຈັບຈາກການປະທະກັນໃນຄັ້ງນີ້. ແລະ ຕໍ່ກັບເຫດການໃນຄັ້ງນີ້ເນາະ ທາງການລາວເອງກໍຍັງບໍ່ໄດ້ຢຸດ ຫຼືວ່າຍັງບໍ່ໄດ້ນິ່ງນອນໃຈ ກໍຄືຍັງມີການຕາມຫາຫົວໂປກໃຫຍ່ ຕາມຫາຄົນຕົ້ນເລື່ອງທີ່ກໍ່ໃຫ້ເກີດເຫດການແບບນີ້ເນາະ ກໍຄືຈະຕາມມາລົງໂທດຕາມລະບຽບກົດໝາຍຂອງ ສປປ ລາວ ຢ່າງເຂັ້ມງວດ ແລະກະເດັດຂາດເນາະ. ອັນນີ້ກໍຕິດຕາມຂ່າວໄປນຳກັນວ່າໃນອະນາຄົດຈະເປັນຈັ່ງໃດ. ເຊິ່ງຫຼັງຈາກທີ່ເຮົາໄດ້ລົງຄລິບໄປເນາະ ກໍມີຫຼາຍຄົນເຂົ້າມາຄອມເມັນຕ່າງໆນານາເນາະ. ອັນນີ້ກໍບໍ່ຮູ້ວ່າຄວາມຄິດຂອງແຕ່ລະຄົນເນາະ ບາງຄົນກໍເວົ້າວ່າອາດຈະເປັນຍ້ອນວ່າລາວຂັດຂວາງການລຳລຽງຂອງພວກນີ້ຫຼືບໍ່ເນາະ, ການລຳລຽງຢາເສບຕິດຂອງພວກນີ້ຫຼືບໍ່, ຫຼືວ່າເປັນການຫັກຫຼັງກັນຫຼືບໍ່, ຫຼືວ່າເປັນການແບ່ງຜົນປະໂຫຍດບໍ່ລົງຮອຍກັນຫຼືບໍ່, ເລີຍເຮັດໃຫ້ມີການຫັກຫຼັງ ມີການລັດຍິງກັນແບບນີ້. ແຕ່ອັນນີ້ເນາະ ທາງຊ່ອງເອງກໍບໍ່ແນ່ໃຈວ່າເກີດຍ້ອນສາເຫດອັນໃດເນາະ. ສຳລັບທ່ານຜູ້ຊົມຄົນໃດທີ່ຮູ້ລາຍລະອຽດ ກໍຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ທີ່ຈິງແລ້ວ ກ່ຽວກັບເຫດການໃນຄັ້ງນີ້ເນາະ ແນ່ນອນແຫຼະ ມັນເປັນເສັ້ນທາງການລຳລຽງຂົນສົ່ງສານເສບຕິດຈາກລາວໄປໄທ ແມ່ນບໍ່ທ່ານຜູ້ຊົມ? ບາງຄົນກໍເວົ້າວ່າ ທາງການລາວຍຶດຢາບ້າຈຳນວນ 300 ລ້ານບາດແລ້ວ ທາງຫວາແດງຂໍຄືນ ທາງການລາວບໍ່ໃຫ້ ເລີຍມີການລັດຍິງກັນເນາະ. ກໍມີຫຼາຍໆຄົນຄອມເມັນຕ່າງໆນານາເນາະ, ທາງເຮົາກໍບໍ່ຮູ້ຊິຕອບຈັ່ງໃດ ກໍຄອມເມັນຢ່າງສຸພາບເນາະທ່ານຜູ້ຊົມ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະທ່ານຜູ້ຊົມ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.